ຜູ້ຫຼິ້ນຕ້ອງກິນກ່ອນ. ອ້າວ ແຕ່ເຫຼົ້າເດ້ເນາະ. ໃຫ້ນ້ອງໃຈຊີມກໍໄດ້. ເອົ້າ ຜູ້ຫຼິ້ນຕ້ອງຊີມກ່ອນເດ້. ກິນແລ້ວເຕັ້ນເລີຍ. ບໍ່ຄືເຫຼົ້າບອງຄືເລີຍແບບນີ້. ສະຫຼອງເນາະ ມື້ນີ້ມີສະຫຼອງ. ເອົາມາແຕ່ ເນາະ ເຮັດໄດ້ ແມ່ນດີເວີຍ. ບຳລຸງຮໍໂມນເພດຍິງ ໄດ້ກິນເຂົ້າໄປແລ້ວ ປະມານ 1 ເດືອນເຖິງ 3 ເດືອນນັ້ນ ອັນນີ້ເວົ້າແບບໝໍເນາະ. ໂດຍ. ແລ້ວນົມຊິໃຫຍ່ອອກມາເດີ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ ພີ່ນ້ອງເອີຍ. ຕອນນີ້ເນາະ ກະຢືນຢູ່ໜ້າບ້ານໜ້າເຮືອນນ້ອງສຸດໃຈ ພີ່ນ້ອງເນາະ ຢູ່ກາງປ່ານາດອນຄືເກົ່າ ພີ່ນ້ອງເອີຍ. ມື້ນີ້ເນາະ ກະພາທາງນ້ອງແວວຕາເຂົ້າມາຫານ້ອງສຸດໃຈເພິ່ນ ພີ່ນ້ອງເອີຍ ເພາະວ່າມື້ກ່ອນນ້ອງແວວຕາກໍໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງເຖົ້າພໍ່ລາວເນາະ ມາມອບເງິນໃຫ້ນ້ອງສຸດໃຈ ພີ່ນ້ອງເອີຍ ເພື່ອໄວ້ໃຊ້ຈ່າຍໃນຊີວິດປະຈຳວັນນີ້ແຫຼະ ການຕໍ່ຫືດຕໍ່ຢາໂນ່ນນີ້ນັ້ນເນາະ ແລ້ວກະມາອັບເດດເບິ່ງອາການຂອງນ້ອງເພິ່ນນຳເນາະ ຫຼັງຈາກກິນຮາກໄມ້ຢາດີຂອງພໍ່ໝໍເພິ່ນ ດີຂຶ້ນບໍ່ ຫຼືວ່າຮູ້ສຶກຈັ່ງໃດ ພີ່ນ້ອງເອີຍ. ພໍ່ໝໍເພິ່ນກໍໂທມາຢູ່ມື້ເຊົ້ານີ້ ເພິ່ນກໍວ່າຊິຝາກມາຢູ່ ພີ່ນ້ອງເອີຍເນາະ ແຕ່ວ່າຄ່າໃຊ້ຈ່າຍແຫຼະ ພີ່ນ້ອງເນາະ ພໍ່ລາວກໍຍັງບໍ່ສະດວກ ຄ່າຮາກໄມ້ ຄ່າຫືດ ຄ່າຢານັ້ນກໍບໍ່ໄດ້ເວົ້າເລື່ອງເງິນເລື່ອງຄຳດອກ ພີ່ນ້ອງເອີຍເນາະ ແຕ່ວ່າມັນລ່າຊ້າແດ່ກະໃນການນີ້ແຫຼະ ລາວວ່າເກັບຫອມລອມລິບເນາະ ເງິນຄຳ ເພື່ອຊິມາເປັນຄ່າສົ່ງຄ່າຝາກຫັ້ນແຫຼະ ກໍຄິດເຫັນມຸກເຫັນໃຈລາວຢູ່ ພີ່ນ້ອງເນາະ ທາງນັ້ນກໍເຂົ້າໃຈຢູ່ ພີ່ນ້ອງເອີຍ. ແຕ່ວ່າໃຫ້ເພິ່ນຝາກມາກະຊ່ອຍຄ່າຝາກເພິ່ນຢູ່ເນາະ ພີ່ນ້ອງເນາະ. ຮອບນີ້ກະວ່າຊິໃຫ້ທາງນ້ອງແວວຕາເພິ່ນຊ່ອຍຄ່າຝາກເຖົ້າພໍ່ເພິ່ນນຳຢູ່ດອກ ພີ່ນ້ອງເອີຍ. ກໍບໍ່ໄດ້ໃຫ້ເພິ່ນຝາກມາຊື່ໆດອກເນາະ ກໍຂອບມົກຂອບໃຈນ້ຳຈິດນ້ຳໃຈເພິ່ນ ພີ່ນ້ອງ ເສຍສະຫຼະເວລາໄປຫາຫືດຫາຢາ ຫາຮາກໄມ້ເນາະ ຢາດີ ສົ່ງມາໃຫ້ທາງນີ້ ພີ່ນ້ອງເອີຍ. ເອົາ ຂໍໃຫ້ທາງພໍ່ເພິ່ນຢູ່ດີມີແຮງເດີເນາະ ສຸຂະພາບຮ່າງກາຍແຂງແຮງ ເດີນທາງໄປມາທາງໃດຂໍໃຫ້ຕະຫຼອດປອດໄພ ແຄ້ວຄາດຈາກອັນຕະລາຍທັງປວງເນາະ ສາທຸ. ແລ້ວກະຂອບມົກຂອບໃຈທາງເຖົ້າພໍ່ ຜູ້ເພິ່ນນີ້ແຫຼະ ຊົດຊ່ວຍອຸປະຖຳຄ້ຳຊູເນາະ ທາງນ້ອງສຸດໃຈ ແລ້ວກະທາງລູກໆ ພີ່ນ້ອງເອີຍ. ເອົາ ຖ້າພໍ່ເພິ່ນເບິ່ງຊົມຄລິບນີ້ຢູ່ກະຂໍໃຫ້ພໍ່ມີແຕ່ຄວາມສຸກເດີເນາະ ສຸຂະພາບຮ່າງກາຍແຂງແຮງ ຄຸນພະຄຸນເຈົ້າຄຸ້ມຄອງເນາະ ໄປມາທາງໃດຂໍໃຫ້ຕະຫຼອດປອດໄພ ເຮັດໜ້າທີ່ການງານໃດກໍຂໍໃຫ້ລາບລື່ນເນາະ ຂໍໃຫ້ໄດ້ເງິນດຳເງິນເດືອນສູງໆ ອາຍຸໝັ້ນຍືນຍາວ ພີ່ນ້ອງເນາະ. ພໍ່ເພິ່ນໃຫ້ມາສ່ຳໃດກໍຂໍໃຫ້ກັບຄືນຫາພໍ່ຮ້ອຍເທົ່າພັນເທົ່າ ແລະ FC ຜູ້ນັ່ງເບິ່ງນັ່ງຊົມເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ສາທຸ. ໄປຊະ ຈັ່ງຊັ້ນກໍດຽວຊິຂຶ້ນໄປຫາທາງນ້ອງສຸດໃຈເພິ່ນ ແລ້ວກໍຊິໃຫ້ທາງນ້ອງສຸດໃຈເພິ່ນລົມກັບພໍ່ໝໍເພິ່ນກ່ອນ ເພາະວ່າທາງເຖົ້າພໍ່ເພິ່ນໂທມາຢູ່ເດ້ເມື່ອກີ້ນີ້ ພີ່ນ້ອງເນາະ ວ່າຢາກຖາມອາການນ້ອງສຸດໃຈນຳພ້ອມວ່າຊັ້ນ ວ່າເປັນຈັ່ງໃດ ຫຼັງຈາກກິນຮາກໄມ້ເນາະ ມັນຖືກຢູ່ບໍ່? ຖ້າວ່າມັນບໍ່ຖືກ ມັນບໍ່ເຊົາ ກະຜູ້ເພິ່ນສົ່ງມາໃຫ້ກະເບິດກຳລັງໃຈແລ້ວເນາະ. ເປັນຫຍັງລະບາດນີ້? ເອົ້າ ເນາະ. ໂດຍ. ສະບາຍດີເດີເນາະ. ໂອ້ຍ ສະຫຼອງແນວນີ້ ສະຫຼອງບໍ່? ເຮງ ບໍ່ ເຮງໄດ້ນ້ຳກ້ອນນ້ຳຫຍັງມາເນາະ ພໍ່ເພິ່ນຊື້ມາຫາ ຄັກແລ້ວຊັ້ນ ເນື່ອງໃນໂອກາດນັ້ນເຮີ້ຍນະ. ເນື່ອງໃນໂອກາດ ແຕ່ວ່າເພິ່ນຮັບປະທານຮາກໄມ້ ຮູ້ສຶກເບົາກວ່າໂຕ. ໂອ້ ເນາະ. ໂອ້ ວ່າຊັ້ນກະຈະໃຫ້ເບົາໂຕ. ຮະ ນ້ຳໂຄກຫວານໆ ຫວານບໍ່ເຮີ້ຍເນາະ. ແມ່ນ ເທື່ອຄັ້ງແລກ ຫຼາຍປີຫາກໍໄດ້ກິນຫັ້ນນະ. ແມ່ນບໍ່ເນາະ? ບ່າວຕ້າມັກເດີ ກິນນ້ຳກົກ ນ້ຳກົກນີ້ ແຕ່ມັນຊິຫວານຊິແຊບແມ່ນຄວາມວ່າບໍ່ເນາະ? ນ້ຳຫວານ ຕົວນີ້ກໍໄດ້. ບໍ່ນະ ເຮົາໄຂເລີຍ ທຳໃຈກັນກວ່າ ຢ້ານໝູ່ຕົວະໄດ້ກັນເນາະ. ບໍ່ ຫວານອີ່ຫຼີ. ຮະ? ບໍ່ເຊື່ອໃຫ້ລາວຊີມເບິ່ງ ຊີມເບິ່ງເນາະ. ບໍ່ເຊື່ອ ມັນ ໃຫ້ຈິດໃຈຊີມເບິ່ງ ບໍ່ເຊື່ອໃຈ. ມັນກໍຄວາມຫວານ ເນາະ ບໍ່ມີນ້ຳຕານເພິ່ນວ່າ ບໍ່ມີແຄເລັດ ບໍ່ມີແຄໂລຣີ ບໍ່ແມ່ນຊິວ່າແຄເລັດໂຕລໍເດ້. ດຽວຂ້ອຍເປັນຄົນເຢັນກໍໄດ້ເນາະ. ວ້າຍເນາະ ຂ້ອຍເປັນຄົນ ກະລຸນາວ່າຊັ້ນ ມັນຫຍັງນີ້ ກະລຸນາຣີໄຊເຄິນເນາະ ຣີໄຊເຄິນ. ຄຳວ່າຣີໄຊເຄິນນີ້ຄືແບບເກັບຂວດໄວ້ ໄປແບບຜະລິດໃໝ່. ອໍ ເຂົ້າໃຈຢູ່ບໍ່? ແບບວ່າບໍ່ໃຫ້ຖິ້ມມັນຂວດຊະຊາຍຊີ້ນະ ເອົາໄວ້ເກັບ ໄປເຮັດອີ່ຫຍັງກໍໄດ້ ຫຼືວ່າໄວ້ກະໂຖດອກໄມ້ບໍ່ ປູກຜັກປູກຫຍ້າ ຫຼືວ່າເກັບໄວ້ຫ້ວຍນ້ຳໄວ້ກິນ ເປັນປະໂຫຍດ. ນັ້ນແຫຼະ ປະມານນັ້ນ. ແມ່ນແຕ່ວ່າຊ້າພຸ້ນແຫຼະຫະ ໂອ້ ເຈົ້າຍັງບໍ່ເຊື່ອຢູ່ພຸ້ນ ເນາະ. ປູກຈົນພູພີ່ນ້ອງເອີຍ ປໍເນາະ ພົດຕວດຂຶ້ນມາເນາະ. ບອງໄດ້ຈັກມື້ແຫຼະສຸດໃຈ? ຫົກມື້ ຫົກມື້. ອໍ ຮັບປະທານໄດ້ແລ້ວ ຍັງຫວານຢູ່ເດ້. ແລ້ວຍັງບໍ່ ຍັງບໍ່ຂົມພໍຢູ່ບໍ່ນີ້? ລາວຍັງບໍ່ທັນໄດ້ຊີມຊ້ຳ. ອັນຊັ້ນກໍຜູ້ລິນຕ້ອງກິນກ່ອນ. ເອົ້າ ແຕ່ເຫຼົ້າເດ້ເນາະ. ໃຫ້ນ້ອງໃຈຊີມກໍໄດ້. ເອົ້າ ຜູ້ລິນຕ້ອງຊີມກ່ອນເດ້. ກິນແລ້ວເຕັ້ນເລີຍ. ບໍ່ ຄືເຫຼົ້າບອງຄືເລີຍແບບຊີ້ ສະຫຼອງເນາະ ມື້ນີ້ມີສະຫຼອງ. ເອົາມາແຕ່ ເນາະ ເປັນໄງ? ຫວານເນາະ ຫວານເນາະ ຫວານ. ບໍ່ຕາແລ້ວສະຫຼອງລາຍຕໍ່ໄປເດ້. ບໍ່ແລ້ວເນາະ ໄດ້ຢູ່ດອກ ບໍ່ຊີມດອກ ຂ້ອຍກໍຮູ້ຢູ່. ບໍ່ຊີມຈັ່ງນີ້ບໍ່ ຄວາມຫວານ. ໂອ້ ຈົນຖືກກິນ. ໂອ້ ຍັງເນາະ ສີສັນງາມຂະໜາດນີ້ ຍັງຊິວ່າເປັນຕາແຊບຢູ່ເນາະ. ຖ້າໝູ່ບໍ່ລິນໃຫ້ກໍຊິລິນກິນເອງຊະ. ເບິ່ງເດີພີ່ນ້ອງເນາະ ຂອງດີມີໜ້ອຍ ຊິບໍ່ກິນຫຼາຍ. ເອົ້າ ບາດນີ້ຊິບໍ່ ເບົາຫວານຊິບໍ່ຂຶ້ນບາດນີ້ແຫຼະພີ່ນ້ອງ. ຊີມເດີພີ່ນ້ອງເດີ ເບິ່ງໆ ກິນກ່ອນ ກິນຍັງເປັນກິ່ນຄົກຢູ່ເດ້ພີ່ນ້ອງເນາະ. ມັນຄົກຢູ່ ຍັງຂົມ. ແມ່ນດີເວີຍ ບາດນີ້ ແມ່ນຢູ່ເນາະບາດນີ້. ບໍ່ຕາຍ ແຊບອີ່ຫຼີ. ຈອກມັນໃຫຍ່ໂພດ ເນາະ ຕົວະກັນກິນບໍ່ເອີຍ. ແຊບແບບປານີປານອມມາເລີຍໄດ໋ພີ່ນ້ອງເອີຍ. ກິນແທ້ໄດ໋ພີ່ນ້ອງເນາະ. ຈັບ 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 ຈັບ. ເຂົາມີວິທີກິນເຮັດໄດ້ບໍ່ໃຫ້ມັນຂົມ ເຂົາມີວິທີ. ໜຶ່ງ ສອງ ສາມ. ເຊື່ອວ່າມັນແຊບບໍ່ຕາ ຂ້ອຍສາມາດກິນອີກກໍໄດ້. ນີ້ແຊບອີ່ຫຼີ ຂ້ອຍບໍ່ໄດ້ຕົວະ ບໍ່ໄດ້ຕົ້ມອີ່ຫຼີ. ບໍ່ໄດ້ຂົມອີ່ຫຼີ. ນ້ຳຕາ ນ້ຳຕາຊິອອກ. ດຽວຂ້ອຍເອົາອີກເດ້. ກິນແລ້ວຕິດໃຈພີ່ນ້ອງເນາະ. ໂອ້ ເບິດຍ້ອນນ້ອງເອີຍ ແວວຕາບາດນີ້. ບໍ່ຂົມ ບໍ່ຂົມ. ໂອ້ ເຈົ້າເວົ້າຖ້າເດີ ຂ້ອຍເອົານ້ຳ ໂອ້ ບໍ່ໄຫວ ເອົາລະ ຍອມນ້ອງສຸດໃຈກັບນ້ອງແວວຕາແລ້ວ ເອົາແຫຼະ. ພີ່ນ້ອງກິນໄປກິນມາມັນແຊບອີ່ຫຼີ. ອ້າວ ບາດນີ້ ດອກຄືຕະຫໍກິນເດີທ່າ ບໍ່ເອົາຄົບເລີຍນີ້. ໃຜຊິວ່າແຊບກໍວ່າໂລດເດີ. ສາວແວວອາດຈະມີນ້ຳຕານສູງ ອາດຊິບໍ່ຮູ້ໂຕກໍໄດ້. ຢ້ານຢູ່ ໄດ້ກິນກ່ອນມື້ນີ້. ອໍ ພີ່ນ້ອງເນາະ ສະຫຼອງນ້ຳເປັບຊີບາດນີ້. ພໍເດີ ຂ້ອຍຮູ້ແລ້ວ. ເຈົ້າກໍ ເຮົາຈະສະເໜີ ສະເໜີ ເອົາ ເອົາຊະ. ອໍ ໂທ້ ເນາະ ມາກິນເປັນໝູ່ລາວເດນີ້ ລາວກໍຊິໄດ້ຄັກຢູ່. ມື້ນີ້ເຮົາກິນອັນ ກິນເປັນໝູ່ກັນເດ້. ຫວານ. ຊຸມນີ້ນ້ຳຕານຫຼາຍ. ລະໜຶ່ງກໍພໍເລີຍ. ອໍ ເຈົ້າເມືອເຈົ້າກໍດອງກິນເດີ. ຫຼາຍກວ່າເກົ່າເດ້ບັດນີ້. ຫຼາຍກວ່າເກົ່າພີ່ນ້ອງ ເບິດແທ້ໜ້ອຍ. ເຈົ້າດອງກິນອັນນີ້ນະ. ມັນດີຕໍ່ສຸຂະພາບເດ້. ບໍ່ແມ່ນເວົ້າໄດ໋ ຖ້າກິນໄດ້ກໍດີຕໍ່ສຸຂະພາບ ບໍ່ແມ່ນວ່າແບບກິນແບບ ແບບ ຂ້ອຍຊິນແລ້ວ ບ່າວຕາຂ້ອຍກິນເລື້ອຍເລີຍ. ເອີເນາະ ເອົາ ເຈົ້າກິນໂລດເຈົ້າ ຂ້ອຍນະ ນ້ຳຍັງຂົມຢູ່. ຮຽບຮ້ອຍ ຫາຄວາມຂົມບໍ່ມີເລີຍ ຄືເປັບຊີນີ້ເດ້. ບາດນີ້ໄດ໋ ບໍ່ໄດ້ເຊື່ອໃຜພີ່ນ້ອງເນາະ. ອຸ້ຍເນາະ ເອົາກິນເບິດ. ເອົາເນາະ ໜຶ່ງກໍຍັງໄດ້. ເອົາ ຈັກໜ່ອຍຊິເບິດ ແຕ່ວ່າກິນແຊບໆ ປານນີ້ບໍ່ເນາະ. ພໍກິນແລ້ວມັນຄືນ້ຳໂຄກເລີຍ. ແບບນ້ຳໂຄກປາຍໆນະ ປາຍລີ້ນນະ. ເຈົ້າເມືອເຈົ້າບອງເດີນີ້ ຕັດເອົາໂລດນີ້. ເມືອຊິໄດ້ຕັກເອົາອີກຂວດໜຶ່ງເນາະ ພີ່ນ້ອງເນາະ ມັນມີສາມຂວດນີ້. ເຈົ້າເມືອເຈົ້າກໍບອງເອົາ ຄືທາງຮອດນັ້ນມັນດີສະຕາຍເດ້ເນາະ ບ່າວຕາເອີຍ. ສາຍຕາຂ້ອຍບໍ່ດີ. ດີສະຕາຍເດ້. ບຳລຸງສາຍຕາ. ແມ່ນ ເອົາຈັ່ງຊັ້ນ ແບບວ່າຊິເຮັດໃຫ້ສາຍຕາແຈ້ງຂຶ້ນ ເບົາຫວານລົດເນາະ. ເບິ່ງ ໂທຫາພໍ່ເພິ່ນກ່ອນ ມື້ນີ້ຖາມເລີຍມື້ນີ້. ແຊບ ແຊບ ໂອ້ ໂທຫາພໍ່ໝໍເລີຍ. ເພາະວ່າພໍ່ລາວໂທມາເດ້. ສະບາຍດີ. ຄັບ ຄັບ ສະຫວັດດີຄັບພໍ່. ຄັບ. ນີ້ເດ້ນ້ອງ ສະບາຍດີ ນ້ອງຊຸດໃຈກັບນ້ອງແວວຕາເພິ່ນ ເພິ່ນກຳລັງຊີມນ້ຳໂຄກຢູ່ເດ້. ກຳລັງຊີມ. ມີແຕ່ພໍ່ບອກວິທີເພິ່ນເພີ່ມຕື່ມໂລດເດີ ແບບໃດອະ ນ້ອງແວວຕາ ເຈົ້າ ຮັບປະທານແບບໃດ? ອໍ ແບບໃດຍັງ ອັນກິນນີ້ ກິນສັກຄັນ ຕອນເຊົ້າ ຕອນທ່ຽງ ຕອນແລງ ສາມແກ້ວກໍໄດ້. ໂອ້ ສາມຈອກ. ຖືວ່າຮັບປະທານຄັ້ງລະໜ້ອຍຫຼືຫຼາຍສ່ຳໃດພໍ່? ເອົາແກ້ວເຮົານີ້ລະໄປໄວ້ ບໍ່ເປັນຫຍັງ ກິນຫຼາຍ. ໂອ້ຍ ແຕ່ວ່າກິນໄດ້ກໍຍັງໃຫ້ໄດ້ ນີ້ໆ ແກ້ວເປັກນະພໍ່. ນີ້ ຖ້າ ນີ້ຂຶ້ນປະມານນີ້ເນາະ ນີ້ເນາະ ນີ້ ຈອກໃຫຍ່ໆ ໂພດບໍ່ນີ້? ໃຫຍ່ໂພດແລ້ວຈອກນີ້ເນາະ. ໄປໃຊ້ເຕັມຕົວະ ປະມານເຄິ່ງໜຶ່ງເນາະ ຫຼືວ່າຫຼຸດເຄິ່ງໜ້ອຍໜຶ່ງ. ແກ້ວກາເຟຊະໜ້ອຍ. ໃສ່ຜູ້ໃດທີ່ເພິ່ນຊ່ວຍ ຜູ້ນີ້ຈ້າ. ອໍ ຄັບ. ອໍ ນຶກວ່າ ອັນຕາບໍ່ຄ່ອຍເຫັນຮຸ່ງແມ່ນບໍ່? ແມ່ນ. ເອີ ດຽວຊິສົ່ງໄປລັກສາຕາໃຫ້ນຳເດີ. ບໍ່ ເພິ່ນ ຈ້າ ຂອບຄຸນຈ້າ. ເພິ່ນຈະເຫັນມົວໆ ຕີນ. ເພິ່ນວ່າແນມເຫັນພໍ່ໝໍພໍດີມົວໆ. ເອີ ຊິໄດ້ສົ່ງຫວານອັນທິບພະຍາເນດໄປໃຫ້. ເປັນພາກກ່ອນ. ຫວານທິບພະຍາເນດນີ້ມັນຊິລັກສາລິດສະດວງ ລັກສາຕາ ເດ້. ລັກສາແຜ. ໂອ້ ລັກສາຫຼາຍຢ່າງເນາະ. ຕົວດຽວກັນນີ້ລະ ແຕ່ວ່າໃຊ້ໄດ້ຫຼາຍຢ່າງ. ແລ້ວກໍຊິສົ່ງອັນຕົ້ນເຈັດລິ້ນໄປໃຫ້ ແຕ່ວ່າຢາກສົ່ງໄປໃຫ້ຫຼາຍໆ ເພື່ອວ່າເອົາໄປຝັງດິນໄວ້ໃຫ້ມັນເກີດເປັນຕົ້ນຂຶ້ນມາພ້ອມ ຄິດຢາກຍາມໃດຈັ່ງໄປຝັງ. ຈ້າ. ເພາະວ່າຄັນສົ່ງຝານໄປນັ້ນ ນີ້ບ້ານຂ້ອຍກຳລັງຝົນຕົກ. ມັນບໍ່ມີແດດຕາກ. ມັນບໍ່ມີແດດເດ້ ບ້ານ ຝົນຕົກ ຝົນຕົກ. ຕາກນະພີ່ເດ້ເນາະ ຝົນເນາະ. ມັນບໍ່ມີຍາມແລ້ງ ຢູ່ນີ້ມີແຕ່ຍາມຝົນ. ຢູ່ພຸ້ນ ຢູ່ຈັງຫວັດໃດກໍພໍ່? ເອີ ຢູ່ຈັງຫວັດລະນອງ ຕິດກັບປະເທດພະມ້າ. ໂອ້ ໂອ້ ໄກເດ້ເນາະ. ໄກ. ຕົກອີ່ຫຼີ ບໍ່ແມ່ນເວົ້າຫຼິ້ນເດ້. ທາງນີ້ ທາງນີ້ແດດແຮງ. ແມ່ນ ອັນແອລກໍຮໍນີ້ ອັນຢູ່ທາງພຸ້ນຫຼາຍຢູ່ເນາະ. ແມ່ນໆ ມີຫຼາຍຢູ່. ເອີ ແອລກໍຮໍມີແລ້ວ. ໄປສົ່ງໄປເຈັດລິ້ນຫັ້ນລະ. ຊິໄດ້ສົ່ງຕັ້ງແຕ່ເຈັດລິ້ນ. ແກ່ນຂີ້ເຫຼັກກໍພໍຫາໄດ້ຢູ່. ແກ່ນຂີ້ເຫຼັກກໍພໍຫາໄດ້ເນາະ. ມີຢູ່ຈ້າ ມີຕົ້ນມັນຢູ່ບ່ອນເພິ່ນຢູ່ນີ້. ເອີ ບາດນີ້ຊິເຮັດ ອັນວິທີສົ່ງຊິໃສ່ກ່ອງພລາສຕິກໃຫຍ່ໆ ມັນຈັ່ງຊິບໍ່ແຕກ. ຈ້າ. ເພາະວ່າມັນນ້ຳໜັກຫຼາຍ ນ້ຳໜັກເຂົາ ເຂົາຊິຮັບກ່ອງລະ 20 ກິໂລ. ມື້ນັ້ນສົ່ງໄປກໍ 15 ໂລກວ່າ. ຊິໄດ້ສົ່ງໄປຈັກສອງກ່ອງ. 15 ໂລ ເຫຼືອສາມຫົວພີ່ນ້ອງ ເຫຼືອສາມອັນ. ໜູໄປຮັບເອົາບ່ອນອັນຂົນສົ່ງ ເພິ່ນນະເບົາຍ່ອງໆຢູ່. ໂອ້ຍ ເຂົາລັກເອົາເນາະ. ສອບຄຸຍກັນຜູ້ນີ້. ກາວເຄືອແດງກັບກາວເຄືອຂາວ ມັນເປັນຢາ ເປັນຢາໂຕສຳຄັນ ແລ້ວເຂົາລັກເອົາ. ໂອ້ ຈ້າ ນັ້ນແຫຼະວ່າ ບ່າວຕ້າເພິ່ນວ່າ ພໍ່ໝໍເພິ່ນອັນຝາກມາຈົນເຕັມແກັດວ່າ. ມັນຍັງເຫຼືອສາມອັນເຂົາລໍ ຂອງບ່າວລີ ຂອງແມ່ບ່າວຕຽງນັ້ນໄດ້ຄົບ. ອໍ ຈ້າ. ຂອງນ້ອງຫົວທີ່ບ່າວຕຸນໄປໄດ້ຄົບ ຂອງມຸກດາວັນໄດ້ຄົບ. ນີ້ແຫຼະນະ ເພິ່ນວ່າເນາະ ແຂ່ງດວງແຂ່ງວາດສະໜາ ແຂ່ງກັນບໍ່ໄດ້ ມາບໍ່ຮອດເລີຍ. ອັນຂຽນພາສາໄທໃສ່ບາດນີ້ ຢາໂຕນີ້ມັນລາຄາແພງ ເຂົາໄດ້ລັກເອົາ. ແຕ່ວ່າເຮົາຂຽນເພິ່ນຮູ້ເນາະ ແບບມີວິທີກິນຢູ່ຫັ້ນເນາະ. ເຂົາເຈົ້າ ກິໂລລະຫຼາຍໝື່ນບາດ. ໂອ້ ເຂົາເຈົ້າເລີຍ ແບບວ່າເຮົາຂຽນໄວ້ໃນໜ້າກ່ອງ ແລ້ວເພິ່ນອ່ານ ແລ້ວເພິ່ນຮູ້ເດ້ເນາະພໍ່. ບໍ່ ໄອ້ຂຽນແລ້ວກໍສ່ຽງໄວ້ໃນອັນໃບໄມ້ພຸ້ນເດ້. ໂອ້ ນຶກວ່າໂຊໄວ້ໜ້າກ່ອງເລີຍ. ເອົາກ່ອງອັນທີ່ເຂົາສົ່ງໃໝ່ໆ ຂຽນໄວ້ນັ້ນ ຢາໂຕນີ້ມັນຫາຊື້ບໍ່ໄດ້ງ່າຍໆ. ໂອ້ ຖືວ່າຫາຍາກ ຂອງຫາຍາກ ໃຜກໍຢາກໄດ້ເນາະ. ເອີ ມັນຫາຍາກ ແລ້ວມັນເປັນຜິດກົດໝາຍພ້ອມ ມັນເປັນລິຂະສິດຂອງປະເທດຍີ່ປຸ່ນ. ອໍ ແຕ່ຈິງໆ ມັນເປັນຂອງໄທ. ພໍສົ່ງໄປແລ້ວ ຢູ່ບ້ານໝູ່ເຈົ້າແຮງຫຼາຍ. ແຕ່ພຽງແຕ່ບໍ່ຮູ້ຊື່ໆ. ແລ້ວຂ້ອຍສົ່ງຮູບໄປໃຫ້ ສົ່ງຮູບໃບມັນໄປໃຫ້ ສົ່ງເຄືອໄປໃຫ້. ບາດນີ້ຢູ່ບ້ານໝູ່ເຈົ້ານັ້ນ ອັນບ່າວຕຽງ ບ່າວຕຸນນັ້ນ ໄປພໍ້ຢູ່ຮ້ານຂາຍຢາ ແຕ່ເພິ່ນນັ້ນບໍ່ຮູ້ຈັກ. ໂອ້ ບາດນີ້ຜູ້ພໍ່ນີ້ເບິ່ງຄລິບຢູ່ນີ້ຮູ້ໝົດ. ຢູ່ບ້ານໜອງຫົວ ຕົ້ນເຈັດຫຼິ້ນຢູ່ນຳລິມຫ້ວຍແຮງຫຼາຍ. ບ່າວໄລໄປຖ່າຍຄລິບ ບອກໃຫ້ໄປຖ່າຍແບບນີ້ ພໍເຫັນໃບເລີຍ ລາວບັງເອີນໄປນັ່ງຮົ່ມມັນ. ນີ້ໂຕນີ້ນັ້ນ ເຂົາຂາຍແຄບຊູນໜຶ່ງນີ້ 450 ບາດ. ໂອ້ ບັດແລ້ວເພິ່ນໄປບົດເປັນຜົງແຄບຊູນ ໃສ່ແຄບຊູນເນາະພໍ່. ແມ່ນ ຄັນບໍລິສັດເຂົາເຮັດເປັນແຄບຊູນ ແຄບຊູນລະ 450 ໂຕນີ້ມັນຫຼາຍແຄບຊູນເດ້ນີ້. ໂຕນີ້ຄັນນ້ອງຜູ້ນັ້ນກິນ ກໍຊິກິນໄດ້ຢູ່ປະມານ 6 ເດືອນ. ຖືວ່າໄດ້ຫຼາຍແຄບຊູນເຕີບ ກໍເປັນເງິນຫຼາຍພັນບາດ. ໂຕນີ້ຄືເປັນບຳລຸງຮໍໂມນເພດຍິງ ໄດ້ກິນເຂົ້າໄປແລ້ວປະມານ 1 ເດືອນເຖິງ 3 ເດືອນນັ້ນ ອັນນີ້ເວົ້າແບບໝໍເນາະ. ໂດຍ ແລ້ວນົມຊິໃຫຍ່ອອກມາເດີ. ບໍ່ວ່າເຈົ້າຊິເປັນຜູ້ເຖົ້າ ຫຼືເປັນເດັກນ້ອຍ ຢ່າໃຫ້ຜູ້ຊາຍກິນ ພໍຊີມຊື່ໆນີ້ ເຫັນບໍ່ ໂທດເນາະ. ນົມພໍ່ນີ້ທໍ່ບັກພ້າວ. ເຫັນຜົນປານນັ້ນບໍ່? ບໍ່ຍາກໄປເສີມເດ້ ນ້ອງແວວຕາເອີຍ. ອັນນີ້ໜ້າສົນໃຈເດ້ເນາະ. ເອີ ກິນແລ້ວເຕັງຕຶງເລີຍເນາະ. ຂະໜາດຊີມຊື່ໆເນາະ. ບຳລຸງເລືອດ ຊາຍກໍກິນໄດ້ ແມ່ຍິງກໍກິນໄດ້. ໂອ້ ອັນນີ້ເຂົາເອີ້ນວ່າກາວເຄືອແດງ. ໜູຢາກໄດ້ຢູ່ຈ້າພໍ່ ອັນບຳລຸງເລືອດ ແບບໜູເລືອດແບບເລືອດຈາງເລີຍນະ ເລືອດແບບບໍ່ຄ່ອຍມີປານໃດນະ. ແມ່ນ ຄືເປັນເລືອດຈາງແບບແມ່ເບົາຕຽງທີ່ຈົນໄດ້ເຂົ້າໂຮງບານນັ້ນ ລາວເປັນເລືອດຈາງ ແຕ່ວ່າສົ່ງຢາໂຕນີ້ໄປໃຫ້ລາວຢູ່. ນີ້ຊິເວົ້າສັບພະຄຸນໃຫ້ຟັງ. ຈ້າ ໂຕນີ້ເປັນບຳລຸງເລືອດ ບຳລຸງ ລອງເບິ່ງກ່ອນພີ່ນ້ອງເນາະ ເພາະວ່າມັນມັກຕັດເດ້ພີ່ນ້ອງ ຄລິບບໍ່ຕາ. ເອີ ກິນແລ້ວຮ່າງກາຍຊິແຂງແຮງ. ໂອ້ ຈ້າ ເວົ້າແບບໝໍເນາະ ເບົາຕາ. ໂດຍ ໂດຍ ເລື່ອງຈິງ. ເອົາມາແດ່ ເພາະມັນຂັນດຸໆແດ່. ເດີ ເບົາຕາ. ຈ້າ ຄືອັນນີ້ແມ່ຍິງກໍກິນໄດ້ ຜູ້ຊາຍກໍກິນໄດ້. ຄັບ ມີແຕ່ວ່າໂຕໃດສັບພະຄຸນເປັນໃດລະໃຫ້ພໍ່ຂຽນຕິດໃນອັນຢາຫັ້ນແຫຼະ. ມີແຕ່ວ່າພໍ່ຂຽນສັບພະຄຸນວິທີໃຊ້ຕິດໄວ້ເລີຍ ຈັ່ງໄດ້ຮູ້ນະ ເພາະບາງເທື່ອ ມັນຫຼົງເນາະ ຫຼົງກັນ. ພໍ່ຂຽນແລ້ວ. ອໍ ຈ້າ ຂຽນແລ້ວ ທີ່ຂຽນໄປນັ້ນລະ ມັນເສຍນະ. ຈ້າ ເອີ ບໍ່ຮອດເຈົ້າ ມາກິນໃຫຍ່ທ້ອງເຜົາແຮງແລ້ວບໍ່ຕາ. ໃຈ ຄັນບໍ່ເຂົ້າໃຈຈັ່ງໂທມາຖາມ. ຄັບ ຄັບ ຖາມດີກວ່າ. ອັນນີ້ນັ້ນລົງທຶນຊື້ເຂົ້າມາ ອັນນີ້ 1000 ບາດເດ້ນີ້. ໂອ້ ຖືວ່າລາຄາມັນສູງເນາະພໍ່. ອັນທຳມະດາເຂົາສົ່ງໂຮງງານຊິແພງກວ່ານີ້ ອັນນີ້ເປັນຕົ້ນຕຳລັບ ເປັນຜູ້ຄິດຄົ້ນເອງ ເລີຍຂໍຊື້ເຂົາ. ໂອ້ ເຂົາກໍເລີຍສົ່ງໃຫ້. ວ່າຊິສົ່ງໄປໃຫ້ອັນຮັກສາຝັ່ງລາວສັກເທື່ອໜຶ່ງ ບາດນີ້ພໍຮູ້ແລ້ວຈັ່ງໄປຫາເອົາເອງ ຢູ່ນຳປ່າໝູ່ບ້ານໝູ່ເຈົ້າບໍ່ອຶດ. ລູກມັນກໍສົ່ງໃຫ້ບ່າວຕ້າແລ້ວ ໃບຄືໃບຈັກ ໃບມັນອີ່ຫຍັງມັນ ຄັນໄປເບິ່ງແລ້ວມັນຊິໃກ້ຄຽງກັນດອກ ຈັ່ງໂທມາຖາມເອົາ. ອໍ ຈ້າ. ແລ້ວຄລິບຢູ່ຝັ່ງລາວທີ່ເຂົາໄປເຮັດອອກມານັ້ນ ອັນນີ້ຄືກາວເຄືອແດງເດີ ເຄືອແບບນີ້ ເຂົາອະທິບາຍຖີ່ຍິບ. ແຕ່ພຽງແຕ່ຄົນບໍ່ທັນເຊື່ອຊື່ໆ. ກາວເຄືອແດງເຄືອຂາວນີ້ຢູ່ຝັ່ງລາວມີບໍ່ພໍ່? ຮະ? ກາວເຄືອແດງເຄືອຂາວນີ້ຢູ່ຝັ່ງລາວມີບໍ່? ນັ້ນລະ ມັນຫຼາຍ. ໂອ້ ຈັກວ່າເຄືອຈານລາມດິນນະ ບໍ່ຈັກພໍ່. ວ່າເຄືອຈານລາມດິນບໍ່ ຝັ່ງລາວເອີ້ນວ່າ ຢ້ານວ່າຫົວຕົ້ນຈານນະນະ. ດຽວຕັ້ງແຕ່ຢູ່ໝ່ອງພໍ່ສະຫງວນໄວ້. ໂອ້ ຢູ່ຈັງຫວັດໜອງຄາຍ ພໍ່ສະຫງວນສະໝຸນໄພໄວ້ເພື່ອຮັກສາຄົນ. ຢູ່ໝ່ອງອື່ນນະ ມັນຖືກລົດໄຖລົດຫຍັງເຂົາໄຖຖິ້ມໝົດ ມັນກໍຕາຍ. ໂອ້ ແບບເຂົາບຸກເບີກເນາະ. ຢູ່ຝັ່ງລາວນັ້ນ ຄິດວ່າມັນຕ້ອງມີ ມີແລ້ວເຂົາເອົາມາຂາຍ ເພາະວ່າເຫັນນັ້ນຢູ່ຝັ່ງລາວເອົາມາຂາຍຝັ່ງໄທ. ໂອ້ ສະແດງວ່າເອົາໄປແຕ່ຝັ່ງລາວນີ້ຊັ້ນ. ຝັ່ງລາວຫາບໍ່ຮູ້. ຝັ່ງລາວບໍ່ຮູ້. ມັນຊິກວມມາຈາກຝັ່ງລາວ ເພາະວ່າອັນນີ້ເຂົາກໍກວມມາຈາກຝັ່ງລາວເດ້ນີ້. ໂອ້ ຈ້າ. ເພາະຢູ່ຝັ່ງໄທນີ້ມັນສະຫງວນ ໝ່ອງພໍ່ສະຫງວນໄວ້ ຄົນອື່ນໄປເອົາກໍຖືກຈັບ. ເປັນເວົ້າງ່າຍໆ ຊື້ຈາກລາວ ສົ່ງໄປໃຫ້ລາວ. ທາງນັ້ນໄປເປັນຜູ້ອັນວ່າແປຮູບເນາະ. ທາງນີ້ເປັນຜູ້ສົ່ງເປັນຫົວ ທາງນັ້ນຜູ້ແປຮູບ. ເປັນຮັກສາໄອ້ພວກທີ່ເລືອດຈາງ. ຈ້າ. ເພາະເລືອດຈາງ ຈັ່ງພວກເປັນໂລກເອດ ຄົນທີ່ເປັນໂລກເອດ ທີ່ມັນເອດແບບແຫ້ງ ກິນເມັດເລືອດຂາວນັ້ນ. ກິນຕົວນີ້ເຂົ້າໄປກັບອັນນີ້ ມັນກໍເຊົາເທົ່ານັ້ນ ໂລກເອດນັ້ນ. ໂອ້ ບາດນີ້ຄັນລູກຮູ້ແລ້ວ ເອົາຢາຕົວນີ້ໄປຮັກສາໂລກເອດ ແຕ່ໃນຢ່າງໜ້ອຍໆກໍໄດ້ຜູ້ລະ 40,000 50,000 ແລ້ວ ຫຼືຜູ້ລະແສນກໍຈ້າງ. ໂອ້ ນ້ອງສຸດໃຈຫາບໍ່ເງິນແສນ ເປັນແສນ. ແຕ່ວ່າມັນດີ ເຈົ້າກໍໂຄສະນາຕໍ່ ແລ້ວກໍ ໂອ້ ນ້ອງສຸດໃຈກິນແລ້ວ ຕາແຈ້ງຕາຮຸ່ງຂຶ້ນມານີ້ ປັດ. ຢາກໃຫ້ລູກຟັງແລ້ວນີ້ ສານຕໍ່ວ່າອັນນີ້ເປັນຢາຮັກສາໂລກເອດ. ບາດນີ້ຢູ່ຝັ່ງລາວນັ້ນ ເປັນໂລກໜອງໃນ ເປັນໂລກຫອນໄກ່ກໍຮັກສາບໍ່ເປັນ ເປັນໂລກໄອ້ຂີ້ກາກຂີ້ຫ້ຽນ ໄອ້ເປັນຂີ້ໂທດກໍຮັກສາບໍ່ເປັນ. ແລ້ວບ່າວຕ້າກໍໄປຖ່າຍຄລິບຢູ່ອັນບ້ານໜອງຫົວນັ້ນ. ໄດ້ໄປຢູ່ບໍ່ບ່າວຕ້າ? ທີ່ບ່າວໄລ່ບໍ່ແມ່ນບໍ່? ບ່າວໄລ່ ບ່າວໄລ່. ໄປບໍ່ບ້ານໜອງຫົວນັ້ນ? ຍັງບໍ່ເຄີຍໄປຄັບ. ບໍ່ເຄີຍໄປຈ້ະ. ນັ້ນແຫຼະ ເບິ່ງຄລິບທີ່ອັນແມ່ນ້ອງຫົວແຂນເປື່ອຍຍາມຍ່າງນັ້ນ. ເບິດເລີຍ. ພໍສົ່ງເງິນໄປແລ້ວກໍຂຽນຊື້ຢາໃຫ້ເພິ່ນໄປຊື້ ໝົດເງິນ 300 ເຊົາຊ້ຳ. ເພິ່ນເປັນພະຍາດຫຍັງກໍພໍນັ້ນນະ ເພິ່ນເປັນໂລກຫຍັງກໍ? ອັນໂລກອັນ ເຂົາເອີ້ນວ່າໂລກຂີ້ທູດ ຄົນລາວເອີ້ນ. ເປັນຜື່ນ ເປັນຜື່ນ ເຕັມຕາມແຂນເຫັນໄໝ? ແຂນ ໃສ່ເສື້ອແຂນສັ້ນ ແລ້ວໃສ່ເສື້ອແຂນຍາວ. ໂອ້ ເພິ່ນເປັນອັນຕຸ່ມເປັນຫຍັງເປື່ອຍເນາະ. ບັດທີນີ້ພໍໄປເອົາຢາຕົວນັ້ນມາກິນແລ້ວ ອັນລາວເຊົາແລ້ວ ລາວນຸ່ງໃສ່. ນີ້ເດີ ຊິໄດ້ສົ່ງໄປໃຫ້ອັນທີ່ເຈົ້າເປັນຕາຟາງນະ. ຈ້າ. ມັນເປັນຕາຟາງ ອັນນີ້ຖືວ່າເບິ່ງຢູ່ໝໍເລີຍເນາະ. ຈ້າ. ເບິ່ງແນ່ວ່າ ໂອ້ ທາງພຸ້ນອຸດົມສົມບູນດີເນາະພໍ່ ນີ້ຂຽວຕຶບເລີຍ. ໂອ້ຍ ຄັກຢູ່ພີ້. ປ່າໄມ້ເຕັມຢູ່ເນາະ. ດິນຂຽວທຸ່ມຢູ່. ນີ້ຫວ່ານທິບພະຍາເນດນີ້ ຍາມນີ້ມັນຊິບໍ່ຄ່ອຍມີ ບໍ່ຄ່ອຍເຫັນ. ນີ້ເອົາໄຂ່ມັນຊິນ້ອຍເນາະ. ໂອ້ ເປັນໄຂ່ຊັ້ນເລີຍ. ເອົາໄຂ່ດຽວນີ້ລະ ຫຼືເອົາຫຼາຍເຕີບ ເຮົາໄປຕົ້ມ ຕົ້ມແລ້ວກໍລ້າງໜ້າຍາມມື້ເຊົ້າມື້ແລງ ຫຼືລ້າງໝົດມື້ກໍແຮ່ງດີ. ຕາຟາງມັນຊິເຊົາ ກໍເລີຍຕັ້ງຊື່ວ່າ ເຖົ້າແມ່ເດ້ຕາຟາງ. ພີ່ອ້າຍ ນ້ອງສຸດໃຈແດ່ນີ້ ນ້ອງແວວຕາພ້ອມແລ້ວ ແນມໄປປ້າຍລົດກໍບໍ່ເຫັນໜັງສືມັນ. ສາຍຕາບໍ່ຄ່ອຍດີ. ອັນນີ້ຮັກສາລິດສີດວງກຳລັງເກີດໃໝ່ແລ້ວນີ້. ໂອ້ ທາງເຮືອນເພິ່ນນີ້ມີແຕ່ແນວຮາກໄມ້ຮາກຢາເພິ່ນເນາະ ເພິ່ນປູກໄວ້. ອັນນີ້ການຮັກສາລິດສະດວງພາຍໃນ. ແລ້ວອັນນີ້ກໍຮັກສາໂລກໜິວ ມັນເປັນຫຍ້າຈັ່ງຊີ້ ຢູ່ບ້ານໝູ່ເຈົ້າຫາຍາກໆ ເຫັນບໍ່? ມັນເປັນຄືໜວດແມວນີ້. ອັນນີ້ບໍ່ຈັກຕົ້ນໜວດແມວເນາະ. ນີ້ລະ ຢູ່ເມືອງລາວຖາມຫາບໍ່ທັນເຫັນຢູ່ນີ້. ຍັງບໍ່ຄ່ອຍມີເນາະ. ເພາະວ່າບໍ່ທັນປູກ ອັນນີ້ຕັ້ງໃຈວ່າຈະສົ່ງໄປລາວນີ້ ຕຽມໄວ້ນີ້. ເພິ່ນປູກອຸດົມສົມບູນ ຊ່ຳບ້ານເພິ່ນ ບໍ່ແຫ້ງບໍ່ແລ້ງເລີຍ. ຕຽມໄວ້ນີ້. ນີ້ລະ ຫຍ້າໜວດແມວປູກແມ່ນ. ໂອ້ ຫຍ້າໜວດແມວ. ອັນນີ້ຢາກໃຫ້ທາງບ້ານໝູ່ເຈົ້າ ອັນປູກກາເຟນີ້ ເບ້ຍກາເຟຂ້ອຍເບ້ຍ. ໂອ້ ໂອ້ ຫຼາຍດີເນາະພໍ່. ກາເຟຢູ່ເມືອງລາວປູກ 3 ປີຍັງເປັນໜ່ວຍ ຢູ່ບ້ານຂ້ອຍນີ້ປູກ 6 ເດືອນເປັນໜ່ວຍເນຍ. ໂອ້ ຕົ້ນກາເຟ ດຽວຄືເຮົາເຫັນຢູ່ປາກຊ່ອງຫັ້ນເດ້ເນາະ. ແມ່ນ ແຕ່ວ່າມັນຕ້ອງບ່ອນອາກາດຊຸ່ມກັນນະ. ກໍຄືເພິ່ນແລ້ວ ຄັບພໍ່ ເອົາ ຂອບຄຸນຫຼາຍໆເດີພໍ່. ຂອບຄຸນຫຼາຍໆຈ້າ. ຄັບ ຄັບ. ຈ້າ ຫວັດດີຈ້າ. ຄັບ ສະຫວັດດີຄັບ. ຄັບ. ສະບາຍດີ. ສະບາຍດີ. ຄັບ ຄັບ ຄັບ. ຄ່ະ ຂອບຄຸນຫຼາຍໆ. ຄັບ ຄັບ. ດຽວໂຕນີ້ກໍຊິຈັດໃຫ້. ເອົາຄັບ. ຖ້າມີເມຍກໍຊິຈັດໃຫ້ ຄັນບໍ່ມີນະບໍ່ໃຫ້. ມີ ມີຄັບ ມັນນານຂັນຢູ່ແຕ່ລະມື້ນີ້. ໂອ້ ຄັນນີ້ດຽວໃຫ້ຈັກຫໍ່ໜຶ່ງເດີ. ຄັບ. ແຕ່ວ່າຄັນໄປແລ້ວ ຄັນບໍ່ຢາກກັບບ້ານນີ້ລະ. ເອົາເນາະ ບາດນີ້ຕະເຫຼີດໄປເລີຍ ບໍ່ແຮງແລ້ວເນາະ. ຄັນມັນດີແລ້ວຢ່າຕະເຫຼີດຕະເລີຍເດີ. ຄັບ ຄັບພໍ່. ໂອເຄຄັບພໍ່. ຮະ ຊິສົ່ງໃຫ້ນັ້ນ ຢາກໃຫ້ສົ່ງເງິນມາໃຫ້ ເພື່ອຊິໄດ້ໄປຊື້ກ່ອງພລາສຕິກຈັກສອງກ່ອງ. ຄັບ ຄັບ ຄັບ. ຈັ່ງໃຫ້ບ່າວຕ້າພິຈາລະນາມາ ມີເງິນໜ້ອຍກໍສົ່ງໜ້ອຍ ມີເງິນຫຼາຍກໍສົ່ງຫຼາຍ ຕັ້ງໃຈຊິສົ່ງໃຫ້ກິນຈັກປີໜຶ່ງ. ຄັບ. ໂອ້ ຫຼາຍເຕີບເດ້ປີໜຶ່ງເນາະ. ນ້ອງ ຝັນດີໆເດີ ສຸດໃຈເດີ ມື້ແລງເດີເຮົາ. ຫົວມັນຊິດີກວ່າ. ຄັບ. ຕັ້ງໃຈຮັກສາໃຫ້ເຊົາຫັ້ນນະ. ຈ້າ. ຄັບ. ຄັບ ໂອເຄເນາະ ບ່າວຕ້າເນາະ. ຄັບ ຄັບພໍ່. ຄັບ ຂອບຄຸນຫຼາຍໆຄັບ ສະຫວັດດີຄັບ. ສະບາຍດີ. ຈ້າ ສະບາຍດີ ສະບາຍດີ. ຈ້າ. ຮຽບຮ້ອຍພີ່ນ້ອງ ກິນປີໜຶ່ງເລີຍ ນ້ອງສຸດໃຈເອີຍ ແລ່ນກຸນໆເລີຍ. ໂອ້ຍເນາະ ບາດນີ້ແຫຼະພີ່ນ້ອງເອີຍ ຊິບໍ່ໄດ້ກັບບ້ານກັບຊ່ອງ. ແຕ່ວ່າໃຫ້ທາງເອື້ອຍສຸດໃຈເນາະ ທາງບ່າວຕ້າຫຼາຍຄົນອີກບາດນີ້. ຜູ້ໃດເປັນອີ່ຫຍັງນີ້ ອ່ານເອົາແລ້ວກໍກິນໄດ້ເລີຍ. ເພາະເລື່ອງຕາຟາງ ຮັກສາຕານີ້ຢາກໄດ້ຢູ່ພີ່ນ້ອງເນາະ ສາວເວວບໍ່ເຫັນຮອດປ້າຍລົດພີ່ນ້ອງເອີຍ. ບໍ່ ຖ້າພໍ່ລາວເວົ້າມາກໍຫຼາຍຢູ່ພີ່ນ້ອງເນາະ ເລືອກໃຊ້ເລືອກອ່ານເບິ່ງເລີຍ. ເສຍດາຍຕົວລຸ້ນກ່ອນເນາະ. ບໍ່ຮອດບໍ່ເຖິງຊ້ຳ. ນ້ອງສຸດໃຈ ບັດນີ້ກິນກັນແລ້ວ ບາດຊິໄດ້ແລ່ນໄປຫາຂູດເຫັດເຜາະແລ້ວບາດ. ເອີຍ ໝໍເດ້ເນາະ. ຄືອັນນີ້ຄືພໍ່ລາວເວົ້າແຫຼະ ຊິກິນໃຫ້ມັນເຊົາປຶບ ມັນກໍບໍ່ເຊົາເນາະ ແບບວ່າກິນແບບໃຫ້ມັນ ມັນກໍຊິລົດນ້ຳຕານເຮົາໃນເລືອດເຮົາລົງ. ກໍຍັງບໍ່ຄົບສູດ. ແມ່ນໆ ມັນກໍຊິທະຍອຍສົ່ງໃໝ່ຢູ່ ແຕ່ຊ້າຫຼືໄວກໍຂຶ້ນຢູ່ນີ້ແຫຼະ ກັບນ້ອງແວວຕາແລ້ວອັນນີ້ ຊ່ອຍກັນແລ້ວ ຊຸມເຈົ້າສອງຄົນພັນຊ່ອຍກັນແລ້ວມື້ແລງ. ພັນດີໆເນາະ. ຄືພໍ່ລາວເວົ້າແຫຼະ ຄ່າຫືດຄ່າຢານະ ບໍ່ໄດ້ເວົ້າເລື່ອງເງິນເລື່ອງຄຳດອກພີ່ນ້ອງເນາະ ແຕ່ວ່າ ໃຊ້ຈ່າຍເລື່ອງ ແມ່ນ ມັນຕ້ອງໃຊ້ເງິນຊີ້ນະ ເພື່ອຊື້ກ່ອງພລາສຕິກ ຄືພໍ່ເພິ່ນເວົ້າຫັ້ນແຫຼະ. ມັນຈັ່ງຊິປອດໄພ. ເອົາ ມີແຕ່ນັ້ນແຫຼະ ຖ້ານັ່ງເວົ້າຫຼາຍເຫິງເຕີບໄດ້ ຢ້ານນ້ອງສຸດໃຈເພິ່ນເມື່ອຍ. ເມື່ອຍຢູ່ບໍ່? ກະຮູ້ສຶກຢູ່. ຮູ້ສຶກຢູ່ ຢ້ານວ່າຢາກເທີງຢາກອີງເນາະ. ໄປຊະ ທາງຊຸມເຮົາກໍຊິໄດ້ກັບ ຫາກິນເຂົ້າກິນນ້ຳ ແລ້ວກໍຊິໄດ້ໄປວຽກທາງອື່ນຕໍ່. ຈັ່ງໃດກໍສູ້ໆເດີສຸດໃຈເດີ. ໂດຍ ເຊົາໄວໆ ເອົາເນາະ. ສະບາຍດີຊັ້ນ. ສະບາຍດີ. ໄດ້ຄຸຍກັບພໍ່ເພິ່ນແລ້ວເນາະ ພີ່ນ້ອງເນາະ. ເບິ່ງໆ ຖ່າຍຮູບກ່ອນບາດໜຶ່ງ ໜຶ່ງ ສອງ ເອົາ ນ້ອງແວວຕາກິນແລ້ວ ລົດຢາກຍົກສອງຍົກສາມເນາະ. ແລ້ວບໍ່ຂົມເລີຍ ຕອນ ແມ່ນ ກິນນີ້ຂົມເດ້ພີ່ນ້ອງເອີຍ. ນີ້ຮູ້ວິທີກິນແລ້ວບໍ່ຂົມເລີຍ. ມາ ນີ້ຖືວ່າຄົບຊຸດນະພີ່ນ້ອງເນາະ ຜູ້ໃດຕາພາງກໍກິນໄດ້ ນົກເຂົາບໍ່ຄັນກໍກິນໄດ້ ເວົ້າຂໍອະນຸຍາດນຳແບບໝໍໆ ຄືລາວເວົ້າແຫຼະ ໜ້າອົກນ້ອຍກໍກິນໄດ້ ຕຶງຂຶ້ນ ແລ້ວກໍເບົາຫວານກໍກິນໄດ້ ລິດສະດວງກໍດີ ເລືອດຈາງກໍດີ ພີ່ນ້ອງເນາະ. ຄົບຊຸດເລີຍ ປີໜຶ່ງຜູ້ໃດພໍ ປີໜຶ່ງ ເອົາ ຊິເອົາມາໃຫ້ກິນຄຸ້ມປີໜຶ່ງເລີຍຫວາ. ຂອບມຸກຂອບໃຈເພິ່ນຫຼາຍໆ ໄປຊະເນາະ. ໂດຍ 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 ເອົາເນາະ ທາງພໍ່ເພິ່ນກະກຳລັງຊິຕຽມຈັດມາໃຫ້ພີ່ນ້ອງເອີຍ. ມັນຫຼາຍຜູ້ຫຼາຍຄົນເນາະ ເພິ່ນກະສົ່ງໃຫ້ທາງບ່າວຕູນແດ່ ທາງນ້ອງຫົວແດ່ ທາງແມ່ບ່າວຕຽງນຳ ເພິ່ນວ່າ. ເອົາ ຫຼາຍໝ່ອງຫຼາຍບ່ອນ ຢາກໃຫ້ໄດ້ຢູ່ໄດ້ກິນ ຢາກໃຫ້ດີ ຢາກໃຫ້ເຊົານີ້ແຫຼະ. ມີແຕ່ແນວນັ້ນແຫຼະພີ່ນ້ອງ ຂອບມຸກຂອບໃຈທາງພໍ່ເພິ່ນຫຼາຍໆເດີເນາະ. ຢູ່ດີມີແຮງ ລ່ຳລວຍເງິນທອງເບິດສູ່ຜູ້ສູ່ຄົນ. ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.